ລູກ ດຶງລົງໄດ້ ສອບໃຫຍ່ນີ້ກໍໄດ້ນີ້ ດຶງລົງໂລດ. ໄປ ຈັກຊິແມ່ນເສື້ອເດັກນ້ອຍຜູ້ໃຫຍ່ ແລ້ວແຕ່ເລີຍພີ່ນ້ອງເນາະ ບໍ່ໄດ້ກັນ. ອັນນີ້ຊະ ເອົາແຫຼະ ເອົາລົງໄປພຸ້ນແຫຼະເນາະ. ເອົາມາດັດກະ ໂອເຄ ເອົາ ອັນນັ້ນເອົາໄວ້ກ່ອນລູກ ເອົາມາສອງຖົງພໍ. ເອົາແຟັບມາດູລະ ເອົາແຟັບມາກໍໄດ້. ເອົາຄົນລະຫໍ່ເດີ ເມືອເອົາ ເພາະວ່າມັນປຽກ ມັນປຽກແຫຼະ ອັນນ່າ ເອົາເມືອຊັກເດີ ເມືອຕາກໃໝ່ເດີ. ເອົາໄວ້ເດີ ແຟັບເດີ ແຟັບເດີ. ນົບມື ເອົາດູລະ. ເອົາ ນີ້ເດີ ອັນນີ້ເອົາເກັບໄວ້ເດີ ທາງອັນຜູ້ໃຫຍ່ເພິ່ນໃຫ້ເຈົ້າເອົາໄວ້ໃຊ້ໃນ ສະບາຍດີ ສະບາຍດີ. ເອົາເນາະ ຖືວ່າມາຕໍ່ກັນຄລິບຈາກໃນຊ່ອງຂອງທາງບໍ່ຊຽງເນາະ. ຄລິບນີ້ມາຕໍ່ຈາກຊ່ອງທາງພໍ່ນ້ອງເປວເນາະ ທັງສອງສາວ ນ້ອງດາດ້າ ແລ້ວກະນ້ອງງານ. ໂອ້ ຫົວພິງຫົວເດີນີ້ເນາະ. ອາຍຸສ່ຳກັນບໍ່ລູກ? ບໍ່. ທາງນີ້ເທົ່າໃດກໍອາຍຸ? ດາດ້າ 12. ດາດ້ານີ້ 12. ຂ້ອຍ 11. ເອົາ ເຈົ້າ 11 ປີ. ແມ່ນ. ໂອ້ ແຕ່ວ່າສູງສ່ຳກັນເນາະ. ແມ່ນ. ໂອ້ ໂດຍ ເອົາ ອັນນີ້ກະ ຖ້າຈະເລົ່າປະຫວັດມານີ້ກະທາງນ້ອງດາດ້ານີ້ ແຕ່ພໍ່ຍັງບໍ່ທັນໄດ້ເສຍນີ້ ເຈົ້າໄປນອນຢູ່ເຮືອນລາວຊັ້ນບໍ່ລູກ? ໂດຍ. ເປັນພີ່ນ້ອງກັນຊັ້ນບໍ່? ບໍ່ ເປັນໝູ່ແບບຄົນໄທບ້ານ ຄືເຮົາເປັນໝູ່ກັນ. ແລ້ວລາວກໍຢາກແບບວ່າຢາກມານອນນຳຂ້ອຍ ແບບຂ້ອຍກໍໃຫ້ລາວນອນ ແບບໄປຮຽນນຳກັນຄູ່ມື້. ສົມມຸດວ່າເຮົານີ້ແບບວ່າເຮົາໄປຮຽນແບບຄົນທາງບ້ານພຸ້ນລະ ເຂົາບໍ່ໄດ້ຖ້າໄປຮຽນ ຍ່າງໄປລະເຮົາກໍຍ່າງສອງຄົນໄປ. ຄັນຊິເວົ້າກໍໄປເປັນໝູ່ກັນເນາະ. ແມ່ນ. ໄປເປັນໝູ່ຄູ່ ໄປໂຮງຮ່ຳໂຮງຮຽນ. ແມ່ນ. ລາວມານອນຢູ່ເຮືອນເຈົ້າ ແລ້ວກະບາດນີ້ຫຼັງຈາກພໍ່ລາວເສຍແລ້ວສະລູກ? ພໍ່ລາວເສຍ ລາວນອນເຮືອນລາວເອງ. ໂອ້ ແບບລາວ ແມ່ລາວຫັ້ນ ແບບບໍ່ມີຄົນ ແບບບໍ່ໄດ້ຫຼາຍຢູ່ເຮືອນແບບນີ້ຫັ້ນນະ. ບໍ່ມີຄົນຢູ່ເຮືອນ. ແມ່ນ ແລ້ວກໍໃຫ້ນອນນຳແມ່ລາວ. ແມ່ລາວແບບວ່າຕອນເສຍຢ້ານຢູ່ເນາະ. ຢ້ານ ແລ້ວກໍແມ່ລາວໃຫ້ຢູ່ນອນຢູ່ເຮືອນກ່ອນ ດົນແລ້ວກໍມາໃຫ້ຢູ່ ໃຫ້ນອນນຳຂ້ອຍອີກ. ຄັນຊິເວົ້າກະຕອນພໍ່ຍັງເສຍໃໝ່ໆນີ້ກະຍັງບໍ່ອົບອຸ່ນປານໃດເນາະ ຍັງຢ້ານຢູ່ເນາະ. ແມ່ນ. ເລີຍໃຫ້ທາງລູກສາວມານອນຢູ່ນີ້ເນາະ. ແມ່ນ. ທາງນ້ອງດາລາ. ເອົາເນາະ ດີແລ້ວພີ່ນ້ອງເອີຍ ມື້ນີ້ກໍຖືວ່າໄດ້ເປີດອີກຄລິບໜຶ່ງ ມຸມມອງ ອັນນີ້ຖືວ່າກໍເປັນໝູ່ຄູ່ໄປຫາຢູ່ຫາກິນເນາະ. ແມ່ນ. ໄປໃສກໍໄປນຳກັນແຫຼະນີ້ພີ່ນ້ອງເນາະ. ແມ່ນ. ທີນີ້ກໍກຳລັງວ່າຈະໄປຊ້ອນເນາະ. ແມ່ນ. ແລ້ວກໍລອບເຊົ້າໄປຫາໜໍ່ໄມ້ຊັ້ນບໍ່ ເຈົ້າວ່ານະລູກ? ແມ່ນ. ເມື່ອແຕ່ຫາໜໍ່ໄມ້ ແລ້ວກໍຖາມລາວວ່າ ຢາກຊິໄປນຳບໍ່ ໄປຊ້ອນແນວກິນ ອັນນັ້ນກຸ້ງຢູ່ຫ້ວຍ. ລາວບອກວ່າຢາກໄປນຳ ແລ້ວຂ້ອຍພາລາວໄປ. ກໍຊວນໄປຫາຢູ່ຫາກິນນຳກັນເນາະ. ແມ່ນ. ໂອ້ ດີໆໆ ຢ້ຽມ ຢ້ຽມເລີຍເນາະ. ໂອເຄເລີຍຊະເນາະ ມື້ນີ້ດຽວມາຕໍ່ກັນ. ມີພີ່ນ້ອງເພິ່ນຢູ່ນີ້ບໍ່ລູກ? ໃຜທີ່ຢາກໄດ້ເສື້ອຜ້າໜ້າແພ ເສື້ອຜ້າ ແຕ່ວ່າມັນຝົນຕົກຖືກແລ້ວ ແຕ່ວ່າເອົາມາເທແລ້ວໃຫ້ເພິ່ນມາເລືອກເອົາ. ແຕ່ວ່າບໍ່ຊຽງຊິແຈກແຟັບໃຫ້ນຳ ແລ້ວເອົາເມືອຊັກເລີຍຫັ້ນນະ ເພາະວ່າມັນປຽກເດ້ລູກ. ຄອບຄົວໃດທີ່ບໍ່ມີເສື້ອ ອັນໄປບອກເພິ່ນເດີລູກເດີ ແລ້ວກະເອົາສາດມາປູຢູ່ນີ້ ນີ້ມາຂ້າງເຮືອນນ້ອງດາດ້ານີ້ກໍໄດ້ ເພິ່ນມາເລືອກເອົາຢູ່ນີ້ເນາະ. ເລືອກຫຍັງ? ເສື້ອໄດ໋ລູກ ເສື້ອມີຫຼາຍ ມີຢູ່ຫ້າສີ່ກະສອບ ແຕ່ວ່າເຮົາກໍເບິ່ງຄົນກ່ອນ ຖ້າວ່າຄົນໜ້ອຍເຮົາກໍເອົາລົງຈັກສອງເນາະ. ແມ່ນ. ຈັກສອງກະສອບ ຫຼືວ່າສອບໜຶ່ງ. ພຸ້ນລະ ເພິ່ນຕຳເຂົ້າບໍ່ໃສ່ຢູ່ພຸ້ນນະ? ແມ່ນ. ຫັ້ນແຫຼະ ໄປເອີ້ນ ບອກຕໍ່ໆ ໃຫ້ເພິ່ນມາເລືອກເອົາເດີລູກເດີ. ໂດຍ. ຕ້ອງໄປຫາເພິ່ນ. ໂດຍ ທາງນ້ອງດາດ້າໄປກໍໄດ້ເດີລູກເດີ. ໂດຍ. ເອົາໄປນຳກັນຫັ້ນແຫຼະເນາະ ດຽວ ໂດຍ ບໍ່ຊຽງຊິຖ້າຢູ່ນີ້ເດີລູກເດີ. ໂດຍ. ໄປບອກເພິ່ນມາລູກໄປ. ເອົາ ດຽວເຮົາຈັ່ງເອົາສາດມາປູຢູ່ນີ້ເນາະ. ໂອເຄ ເອົາ ຕາມນັ້ນແຫຼະ ບັດນີ້ພີ່ນ້ອງເນາະ ກໍຖືວ່າຕອນທີແລກເຮົາກໍຄິດວ່າໃນການສົນທະນາສຳພາດນີ້ ນ້ອງດາດ້ານີ້ ເຂົ້າໃຈໃນການ ບໍ່ເຂົ້າໃຈແບບວ່າພາສາລາວພໍປານໃດເນາະ ແຕ່ວ່ານ້ອງງານນີ້ເວົ້າພາສາລາວໄດ້ເບິດພີ່ນ້ອງເອີຍເນາະ. ໂອ້ ດີພີ່ນ້ອງເອີຍເນາະ ກໍເລີຍຈະໃຫ້ເປັນລ່າມນີ້ແຫຼະພີ່ນ້ອງເອີຍ ມື້ນີ້ກະເນາະ. ເອົາ ດຽວມາຮູ້ຈັກກັບທາງນ້ອງເພິ່ນເນາະ ທາງນ້ອງງານ ຫຼືມາເປັນຈັ່ງໃດເນາະພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າພີ່ນ້ອງເນາະ. ຈົບຈາກແຈກເສື້ອຜ້າໜ້າແພແລ້ວເນາະພີ່ນ້ອງເນາະ ພໍດີກະທາງບໍ່ຊຽງຊິໄດ້ມອບລາງວັນໃຫ້ທາງນ້ອງດາດ້າເນາະ. ພໍດີຄລິບທີ່ບໍ່ຊຽງໄດ້ປ່ອຍລົງໄປໃນເຟສ ທີ່ວ່າຫາບນ້ຳກະຕຸກຫັ້ນແຫຼະພີ່ນ້ອງເນາະ ພໍດີກະມີທາງພີ່ໃຈດີເນາະ ເພິ່ນກະຊື່ນ້ອງລີນາ ຈາກປະເທດສະວິດແລນ ຝາກເງິນຈຳນວນມາກະ 1000 ບາດ ໃຫ້ທາງພໍ່ນ້ອງເປວນີ້ມອບເປັນເງິນສົດໃຫ້ທາງນ້ອງເພິ່ນເລີຍວ່າຊັ້ນເນາະ. ເອົາ ມື້ນີ້ກະຖືວ່າເບິດມື້ແລ້ວມື້ນີ້ພີ່ນ້ອງເນາະ ທາງນ້ອງດາດ້າ ລ່າສຸດນີ້ກໍມອບແນວຢູ່ແນວກິນ ເຂົ້ານ້ຳຊ້ຳປາ ລອບນີ້ກໍຈະມອບລາງວັນໃຫ້ເນາະ. ເອົາ ແຕ່ກ່ອນອື່ນເນາະ ເຮົາຈະເອົາເສື້ອຜ້າໜ້າແພນີ້ໃຫ້ທັງພີ່ທັງນ້ອງກ່ອນ. ເສື້ອຜ້າທີ່ທາງພໍ່ນ້ອງເປວຈະແຈກນີ້ກໍທາງເອື້ອຍໃຈດີເຮົາເນາະ ຢູ່ບ້ານທ່າສະໂນເນາະ ທີ່ລົງໄປຮັບເອົາມື້ນັ້ນແຫຼະພີ່ນ້ອງ ຊິໄດ້ເທລົງນີ້ ແລ້ວກໍໃຫ້ທາງເພິ່ນພີ່ນ້ອງມາຄັດກອງເລືອກເອົາເນາະພີ່ນ້ອງເນາະ ເບິ່ງນຳກັນ. ຈັ່ງໃດກໍສາທຸອະນຸໂມທະນາບຸນກັບທາງເອື້ອຍຫຼາຍໆເດີເນາະ ພ້ອມຄອບພ້ອມຄົວ ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ເຮັດວຽກເຮັດງານກໍຂໍໃຫ້ລາບລື່ນ ໃຫ້ໂຊກໃຫ້ໝານ ໃຫ້ເຮັງໃຫ້ປັງໆເດີເນາະ ສາທຸເນາະ. ເອົາ ບາດນີ້ພີ່ນ້ອງເນາະ ເບິ່ງນຳກັນວ່າຊິເປັນຈັ່ງໃດໃນການແຈກເສື້ອຜ້າໜ້າແພເນາະ. ມາແລ້ວບັດນີ້ເນາະ. ເອົາເນາະ ກະຄົນກະຊົງຊິບໍ່ຫຼາຍປານໃດດອກເນາະພີ່ນ້ອງເນາະ. ເບິດແລ້ວບໍ່ລູກ? ຊ່ຳນີ້ບໍ່? ໄປເອົາສາດອອກມາປູໂລດລູກຫຼ້າ ເອົາເຊືອກອອກມາປູນີ້ແຫຼະ. ເອົາ ນີ້ແຫຼະ ເອົາປູລົງນີ້ແຫຼະ. ໂອເຄ ອັນ ບໍ່ຍາດກັນເດີ ຄ່ອຍເລືອກເດີ. ແຕ່ວ່າເສື້ອນີ້ມັນຢາກປຽກໄດ໋ ເພາະວ່າມັນຝົນເຮົາຮຳມາເມື່ອຄືນນີ້ ແຕ່ວ່າເຮົາຊິເອົາແຟັບໃຫ້ແຫຼະ ຊຸມເຈົ້າເມືອຊັກເອົາເດີ. ໂອເຄ ໂອ້ຍ ງາມໆ ມານັ່ງລົງ ນັ່ງລົງ. ນ້ອງງາມ ມາພີ້ກ່ອນລູກ ມາພີ້ກ່ອນສອງຄົນ. ມາເອົາເຄື່ອງກ່ອນ. ເອົາ ຂຶ້ນໄປຄົນໜຶ່ງກໍໄດ້ລູກ ໄດ້ບໍ່? ຂຶ້ນໄປດຶງຢູ່ລູກ. ຟ້າຝົນກໍຊິມາແລ້ວບາດນີ້ເນາະ. ເອົາ ດຶງໂຕນີ້ໂລດລູກ ດຶງລົງໄດ້ ສອບໃຫຍ່ນີ້ກໍໄດ້ນີ້ ດຶງລົງໂລດ. ໄປ ຈັກຊິແມ່ນເສື້ອເດັກນ້ອຍຜູ້ໃຫຍ່ ແລ້ວແຕ່ໄດ້ພີ່ນ້ອງເນາະ ບໍ່ໄດ້ອັນນີ້ຊ້ຳ. ເອົາ ດຽວບໍ່ຊຽງ ເອົາໂຕນັ້ນມາອີກສອບໜຶ່ງລູກ. ເອົາ ອັນນີ້ລາຍຊື່ບໍລິບູນເນາະ ອັນນີ້ເບິ່ງເດີພີ່ນ້ອງເດີ ລາຍຊື່ເນາະ. ເອົາ ດຽວໄປເບິ່ງນຳກັນ. ໄປຫັ້ນແຫຼະ ເອົາລົງໄປພຸ້ນແຫຼະເນາະ. ໂອເຄ ເອົາ ອັນນັ້ນເອົາໄວ້ກ່ອນລູກ ເອົາມາສອງຖົງພໍ. ເອົາແຟັບມາດູລະ ເອົາແຟັບມາ. ໂອເຄ ເອົາ ພາລົງມາໂລດເຈົ້າ. ໄປ ໄປ ບາດນີ້ ຄ່ອຍເດີ ຄ່ອຍເດີ. ເອົາເລືອກເອົາແມ່ລູກ ພາກັນເລືອກເອົາໂລດ ຊຸມເຈົ້າກະ. ອັນວ່າໃຜໄລ່ແລ້ວກໍແບ່ງກັນເດີ ບໍ່ໃຫ້ເອົາ. ເອົາ ເທລົງໂລດ ເທລົງໂລດ. ເອົາ ເລືອກເອົາຢູ່ນີ້ແລ້ວລູກ. ພາກັນເລືອກເອົາໂລດ ນ້ອງດາດ້າ ນ້ອງງານ. ໂອ້ ງາມເດ້ນີ້ເນາະ. ເອົາເລືອກເອົາລູກ ເຈົ້າເລືອກເອົາໂລດເດີ. ພາກັນເລືອກເອົາ. ເອົາ ເລືອກເອົາ ມີເສື້ອນັກຮຽນນຳໄດ້ຫາ ເອົາເລີຍເສື້ອນັກຮຽນ. ເອົາເນາະ ເລືອກເອົາ ເລືອກໃສ່ເບິ່ງ. ມັນປຽກຢູ່ບໍ່? ເອີ ເພາະວ່າຝົນຕົກໃສ່ເດ້. ບໍ່ເປັນຫຍັງ ເຮົາເມືອຊັກຕາກເອົາໃໝ່. ເອີ ນີ້ກະເປົານີ້ ເອົາໂລດນີ້. ໃຜໄດ້ແລ້ວກໍໄດ້ຫຼາຍແລ້ວກໍແບ່ງກັນເນາະ. ເອົາ ແບ່ງກັນເນາະ ຜູ້ເນາະ ຫອບລູກຫອບເຕົ້າ ເຮັດ ຜູ້ເດ້ນີ້ເນາະ. ອັນນີ້ນ້ອງບໍ່ລູກ? ອໍ ໂອ້ ບໍ່ໃຫ້ ບໍ່ໃຫ້ລູກລະ. ເອີ ແປັບ ອັນນີ້ ເອີ ບໍ່ໃຫ້ ບໍ່ໃຫ້. ໂອ້ ເອົາ ໄດ້ເບິດສຸຄົນຢູ່ດອກເນາະ. ຈັກໂຕເຈົ້າເອື້ອຍ? ສາມໂຕ ສາມໂຕ. ແມ່ນບໍ່? ເຮົາເບິ່ງຄືຫຼາຍໂຕແທ້. ສາມສີ່ໂຕ. ເອີ ແບ່ງລູກເຕົ້າຢູ່ເຮືອນນຳເນາະ. ເອົາ ເອົາແຫຼະເນາະ. ທາງນັ້ນໄດ້ສານເທິງໆ ໄດ້ເດີບໍ່? ໄດ້ແລ້ວບໍ່ແມ່ເສື້ອ? ໄດ້ ບໍ່ມີ. ອັນນີ້ ນີ້ລົງມາເອົາຢູ່ລຸ່ມພີ້ ມາແບ່ງກັນຢູ່ພີ້. ເອົາ ນີ້ໄດ້ກໍຍາວໂລດ ນາງກໍຊ່ວຍເລີຍ. ນີ້ລົງມາເບິ່ງ ຍ່າງມາເບິ່ງລຸ່ມພີ້ ລອງເບິ່ງ ພໍໄດ້ໃສ່ໄປໄຮ່ໄປສວນ ຫາຢູ່ຫາກິນ. ໂອເຄ ເອົາເນາະ ແລ້ວ ແລ້ວ ໂອເຄແລ້ວບັດນີ້ເນາະ. ເອົາ ອັນນັ້ນເນາະ. ຈັກໂຕພໍ່ຕູ້? ເລືອກແລ້ວ ອັນນີ້ລະຖືກຄັນພໍ່ຕູ້. ໂອ້ ພໍດີນີ້ເຈົ້າໃສ່ນີ້ເນາະ. ໂອ້ ໃສ່ເບິ່ງຢູ່ຫະ ໃສ່ໂລດ ເຫັນບໍ່? ຈັກງາມຈັກບໍ່ງາມເດີນີ້. ບໍ່ງາມບໍ່ສຳຄັນຫຼອກ ຫຼໍ່. ພໍດີ ພໍດີນີ້ເຈົ້າໃສ່ນີ້ເນາະ. ໄວ້ນີ້ ຍົກມາໃໝ່ກໍຄືເຈາະໄວ້. ຄັກແລ້ວ ຄັກແລ້ວເນາະ. ອັນເສື້ອນັກຮຽນເດ້ລູກ ເອົາໄປຊັກເອົາເດີ ເດີ. ເສື້ອນັກຮຽນເນາະ. ເອີ ນີ້ ໂອ້ ພໍດີແລ້ວ ໃສ່ແລ້ວເຈົ້າ. ໂອ້ຍ ນ້ອຍແລ້ວ ພໍດີ ພໍດີ ພໍ່ຕູ້ ພໍດີງາມ. ໄດ້ແລ້ວ ໄດ້ແລ້ວ. ໂອເຄ ບາດນີ້ເນາະ. ອັນນ້ອງງານມາຈັບກ້ອງໃຫ້ບໍ່ຊຽງເລີຍລູກ. ເອົາ ໄດ້ຈັກໂຕແລ້ວເຈົ້າເສື້ອ? ໄດ້ຢູ່ເນາະ. ໂອເຄ ເອົາ ຈັບກ້ອງໃຫ້ບໍ່ຊຽງແດ່. ເອົາ ຈັບໂລດລູກ. ໂອເຄ ເອົາ ຢືນຢູ່ນີ້ແຫຼະເນາະ. ເອົາ ບັດນີ້ກໍຢ່າວາງກ້ອງລູກຫຼ້າ ມາພີ້ເດີ. ອັນນີ້ບໍ່ແມ່ນແນວກິນເດີ ຂ້ອຍຊິບອກຢ່າງເດີ. ບໍ່ກິນຂ້ອຍໄປໂທດໄວເດ້. ຕາຍແລ້ວເນາະ. ອັນນ່າ ເອົາໃຫ້ຜູ້ເຖົ້າກ່ອນກໍໄດ້. ເອົາແມ່ຕູ້ ເອົາລຸກມາ ເອົາລຸກມາຕາເຢິງ. ເອີ ຊື່ເຖົ້າໆ. ພີ້ໆ ມາພີ້ ມາພີ້ກໍໄດ້. ເອົາຄົນລະຫໍ່ເດີ ເມືອເອົາ ເພາະວ່າມັນປຽກ ມັນປຽກແຫຼະ ອັນນ່າ ເຈົ້າເມືອຊັກເດີ ເມືອຕາກໃໝ່ເດີ. ເອົາໄວ້ເດີ ແພັບເດີ ແພັບເດີ. ມາເອື້ອຍ ມາ ລຸກມາ ລຸກມາ. ເດີ ເອົາ ຂອບໃຈຫຼາຍໆ ຂອບໃຈຫຼາຍໆ. ເອົາ ຄົນລະຫໍ່. ໂອ້ຍ ໂດຍ ມາ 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 ພີ້ ຍ່າງມາພີ້ເດ້. ອັນນີ້ເດ້ ຄືບໍ່ເກັບເອົາອັນນີ້ນະ? ເກັບເອົາເບິດໂລດ ເກັບເອົາມາ. ເອົາໃສ່ເສື້ອເຈົ້າຢູ່ໃສ? ອໍ ໃສ່ກະເປົາ. ໂອ້ ໄດ້ກະເປົານຳ. ເອົາເອື້ອຍ ເອົາເມືອຊັກເອົາເດີ. ເອີ ຂອບໃຈ. ໂດຍ ໂດຍ ເອີ ມາເອື້ອຍ ຍ່າງມາ ໃຜຊິເອົາ ຢ່າໄປກິນເດ້. ແພັບຊັກເສື້ອເດີ. ໂອ້ຍ ເພາະວ່າມັນປຽກແລ້ວອັນນີ້. ເອົາລູກ ເອົາຂອງເຈົ້າເດີ ເມືອຊັກເອົາ. ຍ່າງເລີຍເຈົ້າເນາະ. ຍ່າງມາເອົາລູກ. ເອົາ ໂອ້ຍ ເອົາລູກ ຂອບໃຈ ຂອບໃຈ. ໂອ້ ຜູ້ນີ້ໄດ້ຫຼາຍແທ້. ເອົາລູກ ຂອບໃຈ ຂອບໃຈ. ເອົາທາງນີ້ເນາະ ເອົາ ຂອບໃຈ. ເອົາເມືອຊັກເດີກໍເດີ. ເອົາລູກ ໃສ່ເສື້ອບໍ່ມີບໍ່ໃຫ້ໄດ໋. ບໍ່ໄດ້ ເນາະ. ເອົາຜູ້ມີເສື້ອກ່ອນ. ເຈົ້າ. ມາພໍ່ຕູ້ ເອົາ. ໂດຍ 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 ໂດຍ. ເອົາດູວ່າ ໂອເຄ ໄດ້ເບິດແລ້ວບໍ່? ເຈົ້າໄດ້ເອື້ອຍ? ອໍ ຍັງບໍ່? ເອົາ ໂອເຄ ໂດຍ ຍັງຢູ່ ຍັງຢູ່ ມາ ມາ ຍ່າງມາເອົາເດີ ໃຜທັນໄດ້ ໃຜທັນໄດ້ ມາເອົາ ມາເອົານຳເຮົາ ເອົາລູກ ເອົາມືສັກໜ່ອຍເດີ ໂອ້ ຂະຫຍັນເດ້ນີ້ເນາະ ແຮງເດີ ເອົາລູກ ຍັງບໍ່ແມ່ເຈົ້າ? ຍັງ. ໂອ້ ເປັນກະສອບເລີຍເນາະ ເອົາແມ່ຕູ້ ເອົາ. ໄດ້ຈັກລິດແລ້ວ. ເອົາລະ ເອົາ ເອົາ ຂອບໃຈນະ. ໂອເຄ ເບິດໄດ້ບາດນີ້ເນາະ ເອົາ ເອົາ ເບິດແລ້ວບາດນີ້ເນາະ ທາງນີ້ໄດ້ສາຍັງບໍ່ລູກ? ເອົາ ໂອ້ຍ ເກັ່ງເນາະ ເນາະ ເບິດແລ້ວບາດນີ້ເນາະ ເບິດແລ້ວເນາະ ໂອ້ ຍັງບໍ່ຈ້າ? ເອົາລູກ ໃຈ. ໂອເຄ ໄປລູກ ເມືອຊັກເສື້ອເດີ ເບິດໄດ້ເຮົາເນາະ ໂດຍ ເອົາ ຈັ່ງໃດກໍຂອບໃຈຫຼາຍໆເດີ ໂດຍ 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 ເອົາ ເພາະວ່າ ແລ້ວກໍເອົາເມືອຊັກ ເພາະວ່າເສື້ອມັນປຽກ ຕາມຫຼັກນີ້ເສື້ອນີ້ມັນແຫ້ງແລ້ວໃສ່ໄດ້ເລີຍ ບາດນີ້ມັນປຽກມັນອັບ ພໍດີກໍໄດ້ຊື້ອັນນີ້ແຫຼະມາໃຫ້ລາວ ພີ່ນ້ອງເອີຍເນາະ ເຫຼືອຢູ່ສີ່ຫໍ່ ອ່ະ ນ້ອງດາດ້າມາແບ່ງກັນຊຸມເຈົ້າສອງຄົນກັບນ້ອງງາມເດີ ນ້ອງງານ ເຮົາຊິໃສ່ໃນຖົງນີ້ແຫຼະເດີ ອ່ະ ເອົ້າ ມາຊ້ຳ ເອົາ ໂອເຄເນາະ ພີ່ນ້ອງເອີຍ ມາເດີ ເອົາ ຂອບໃຈຫຼາຍໆ ພາກັນເມືອບາດນີ້ເດີ ໂອ້ຍ ເດີ ເດີ ເອົາ ເອົາພັບໄວ້ລູກບາດນີ້ ຮຽບຮ້ອຍແລ້ວບາດນີ້ເນາະ ໂອ້ຍ ທາງນ້ອງດາດ້ານີ້ລືມຊື້ກະຕຸກມາໃຫ້ລາວ ພີ່ນ້ອງເນາະ ເອົາ ດຽວມື້ໃໝ່ກ່ອນ ດຽວຈັ່ງວ່າກັນ ກະຕຸກ ກາລອນນ້ຳເນາະ ທາງພໍ່ເພິ່ນໃຫ້ຊື້ມາໂລດ ບໍ່ໄດ້ຊື້ມາຊ້ຳ ໃຊ່ລູກ ເອົາ ບໍ່ຊຽງນີ້ມາອີກກ່ອນ ເອົາ ມານັ່ງລົງນີ້ກ່ອນກໍໄດ້ລູກ ສອງຄົນ ນັ່ງລົງນີ້ກ່ອນກໍໄດ້ ອ່ະ ຕະກູນີ້ກ່ອນກໍໄດ້ ຍັງບໍ່ທັນໄດ້ກິນເຂົ້າບໍ່ຊຸມເຈົ້າ? ແມ່ນ. ເອົາ ບັດນີ້ກໍຊິໄປສອນຕໍ່ຊັ້ນບໍ່ ບັດນີ້ນະລູກ? ແມ່ນ. ຢູ່ໃສນະ? ໄປນຳກັນຈັກຄົນ? ປະມານສີ່ຄົນ. ສີ່ຄົນ ລຸ້ນດຽວກັນເບິດເລີຍບໍ່? ບໍ່ ຜູ້ອັນນັ້ນເດ້ ຜູ້ນັ້ນໃຫຍ່ກວ່າ. ອໍ ຜູ້ທີ່ວ່າເພິ່ນມາເອົາເສື້ອຢູ່ນີ້ບໍ່? ແມ່ນ ລາວແບບວ່າບໍ່ໄດ້ໄປສອນປາແບບຄືເຮົາ ແບບລາວໄປອາບນ້ຳຊື່ໆ. ເອົາເນາະ ນີ້ແຫຼະ ຫາຢູ່ຫາກິນ ແຕ່ວ່າກໍລະມັດລະວັງໄດ້ແຫຼະເນາະ. ໂດຍ. ຫາຢູ່ຫາກິນກໍບໍ່ປະໝາດໄດ໋ ເທື່ອມີໝ່ອງສອດໝ່ອງຫຍັງ ມີກົງກົງກອງແກ້ວ ຫຼືວ່າເປັນເສດໄມ້ເສດຫຍັງເນາະ. ໂດຍ. ອັນຕະລາຍເນາະ ຖືມີງູແງ້ວຫຍັງກໍລະມັດລະວັງເນາະ. ໂດຍ. ເຂົາລົດຈັກເອົາເຂົ້າໄດ້ທາງນັ້ນ. ອໍ ລົດໃຫຍ່ເອົາເຂົ້າແຕ່ບ່ອນນັ້ນ ແລ້ວກໍຍ່າງ ບໍ່ໄດ້ໄກປານໃດ. ບໍ່ໄດ້ໄກປານໃດເນາະ. ແມ່ນ. ເອົາ ພາກັນກິນເຂົ້າກ່ອນກໍໄດ້ເດີ. ໃຜສະຜູ້ເທິງນະ? ນ້ອງເຈົ້າບໍ່ຜູ້ນັ້ນກະ? ໂດຍ. ເພິ່ນຍັງວ່າຄ້າຍໆກັນເນາະ. ດີໃຈນຳເນາະ ໄດ້ທັງເສື້ອມື້ນີ້ພີ່ນ້ອງເອີຍ ເສື້ອແລ້ວກໍໄດ້ແຟັບເມືອຊັກນຳ. ຄັກໆຢູ່ແບບນີ້ ໂອ້ ເຂົາບໍ່ຊັກມັນອັບໄດ້ ໃສ່ບໍ່ໄດ້ໄດ໋ ວ່າໝິ່ນໄດ໋ເນາະ ຍ່າງຜ່ານໝູ່ໂລດ ໂອ້ຍ ອາບນ້ຳບໍ່ອາບບໍ່ ຊິວ່າໄດ໋. ດີແຫຼະທີ່ເຂົາບໍ່ໄດ້ຍາດຫັ້ນ. ຜູ້ທີ່ເຂົາມາແຕ່ໄທພຸ້ນລະ ເຂົາຍາດກັນເລີຍ. ຢູ່ນີ້ບໍ່ລູກ? ແມ່ນ ເຂົາຍາດ. ເອົາເສື້ອລົງຍາດກັນເລີຍ. ແມ່ນ ນີ້ດີແຫຼະ ເຂົາບໍ່ໄດ້ຄ່ອຍຍາດກັນ. ອັນນີ້ຍັງວ່າຄ່ອຍເອົາອັນນີ້ເນາະ. ແມ່ນ. ເຈົ້າວ່າຄົນບໍ່ຫຼາຍບໍ່ຈັກ? ບໍ່ ບໍ່ແມ່ນ ແບບນີ້ຫຼາຍແລ້ວ ແບບນີ້ ຕອນນັ້ນມາຄົນໜ້ອຍດຽວ ແຕ່ເຂົາກໍຍາດ. ອັນນີ້ກໍຖືວ່າເພິ່ນພາກັນຄ່ອຍເລືອກເອົາຢູ່ເນາະ. ແມ່ນ. ກໍບໍ່ເຖິງກັບຄ່ອຍຍາດເອົາ. ດີແລ້ວ ດີແລ້ວ ຄ່ອຍເອົາ ຄ່ອຍຈັບ ຄ່ອຍວາຍເນາະ. ແມ່ນ. ຍອດບຸ້ມບັ້ມບຸ້ມບັ້ມ ລົດບໍ່ຄັກປານໃດເດ້ເນາະ. ແບບຍາດ ແບບມັນຄ່ອຍບໍ່ ມັນບໍ່ດີ. ບໍ່ຊຽງເຄີຍໄປແຈກຢູ່ບ້ານພໍ່ລອງ ຍາດກັນ ໄວລຸ້ນນີ້ເລັກນ້ອຍນີ້ຊິໄດ້ຢູ່ເສື້ອ ແຕ່ຜູ້ເຖົ້ານີ້ບໍ່ໄດ້ ເພິ່ນເຂົ້າໄປບໍ່ເຖິງ. ແມ່ນ. ປານນັ້ນຍັງບໍ່ພໍ ແຂ້ວຫັກອີກ ແຂ້ວຜູ້ເຖົ້ານະ ເດັກນ້ອຍຕຳແຂ້ວ ຕີໄດ້ສອກຖືກສອກ ເຂົາເຈົ້າຍາດກັນ ອັນຕະລາຍ. ແບບວ່າສາຍຕາຜູ້ໃຫຍ່ມັນບໍ່ດີ ແບບຄົນເບິ່ງ. ຜູ້ເຖົ້າເດ້ ຍ່າງເຂົ້າໄປບໍ່ທັນເດັກນ້ອຍ. ແມ່ນ ແບບວ່າເສກທັງຈູ ອັນນັ້ນກໍເລີຍເຫດກໍເລີຍເກີດ ພີ່ນ້ອງເນາະ. ປ້າ ເພິ່ນມາແຕ່ໃສຊະນະ? ມາແຕ່ໄປອັນນັ້ນ ໄປ ຫາຢູ່ຫາກິນບໍ່? ບໍ່ ບໍ່ແມ່ນ ເຂົາໄປຂຸດອັນນັ້ນ ລູກ ເຂົາຮຽກຈັ່ງໃດວະ? ຮະ? ອັນນັ້ນມັນເປັນຕົ້ນແບບກ້ວຍຫັ້ນນະ. ແນວກິນຊັ້ນບໍ່? ບໍ່ແມ່ນ ລູກກ້ວຍຫັ້ນ. ລູກກ້ວຍ? ເຂົາຂຸດແລ້ວເຂົາກໍຂຸດແບບວ່າມັນເປັນ ເຮົາຂຸດແບບວ່າເຮົາກໍຈຸໃສ່ມັນຫັ້ນ. ເອົາມາປູກຊັ້ນບໍ່ລູກ? ແມ່ນ ເອົາມາປູກ. ໂອ້ ເອົາລູກມັນປູກ ແບບນີ້. ໂດຍ ໂດຍ ໂດຍ. ໂອ້ຍ ຍັງຢູ່ເຮືອນເຈົ້າບໍ່ນີ້? ບໍ່ແມ່ນ ໝາຕົວນັ້ນ ເນາະ. ໝາເຮືອນມັນ. ໝາຂີ້ເຫື່ອນເດ້ນີ້ ມີແຕ່ຂີ້ເຫື່ອນ. ສະບາຍດີນະລູກ ໄປ ໄປ ໄປ. ເນາະ ໂພດແຫຼະນີ້ພີ່ນ້ອງເອີຍ. ເອົາ ມີແຕ່ວ່າຫັ້ນແຫຼະເນາະ ອັນນ່າ ທາງນ້ອງດາດ້າເດີ ນ້ອງດາດ້າກໍຍັງໂຊກດີພີ່ນ້ອງເອີຍເນາະ ຍັງໂຊກດີຄືເກົ່າ ເພາະວ່າທາງຜູ້ໃຫຍ່ເພິ່ນຢາກຊ່ອຍ. ປ້າ ຄັ້ງແລກໃນຊີວິດບໍ່ຈັກອັນນີ້ເນາະ. ໂດຍ. ຊິໄດ້ຖືເງິນແບບນີ້ນີ້ພີ່ນ້ອງ. ເອົາເກັບໄວ້ດີໆເດີລູກເດີ. ໂດຍ. ເກັບໄວ້ ເຈົ້າຢາກຊື້ຫຍັງກໍຊື້ເນາະ. ເພາະວ່າອັນນີ້ເງິນທາງຜູ້ໃຫຍ່ເພິ່ນມອບໃຫ້. ທາງນ້ອງດີນາພີ່ນ້ອງເນາະ ຊື່ເພິ່ນຢູ່ປະເທດສະວີເດນບໍ່ກີ້ນີ້ພີ່ນ້ອງເອີຍເນາະ ທີ່ບໍ່ຊຽງອ່ານກີ້ນີ້. ເພິ່ນໄດ້ຮັບໄດ້ຊົມຢູ່ໃນທາງເຟສ ຈາກສະວີເດນເນາະ. ນ້ອງດີນາຈາກປະເທດສະວີເດນ. ເອົາ ທາງນ້ອງງານນີ້ກະຄັ້ງແລກເນາະ ທີ່ເຮົາໄດ້ຮູ້ຈັກກັນເນາະ. ແມ່ນ. ໂອ້ ກໍຖືວ່ານ້ອງເພິ່ນນີ້ເວົ້າລາວເວົ້າຫຍັງໄດ້ຊັດເຈນເລີຍພີ່ນ້ອງເອີຍເນາະ. ແມ່ນ. ແຕ່ວ່າມື້ນີ້ເຮົາພົບເຈີກັນຄັ້ງແລກເນາະ. ແມ່ນ. ອາດຈະບໍ່ໄດ້ລາງວັນພີ່ນ້ອງເອີຍ. ແຕ່ວ່າກໍຕິດຕາມເບິ່ງນຳກັນ ຖ້າຜູ້ໃຫຍ່ເພິ່ນມອງເຫັນ ເຮົາອາດຊິໄດ້ຮູ້ຈັກນຳກັນເພີ່ມເຕີມໄປອີກເນາະລູກເນາະ. ໂດຍ. ເອົາ ມື້ນີ້ທາງນ້ອງດາດ້າເດີລູກເດີ ເອົານົບມືເອົາເດີ. ໂດຍ. ເປັນເງິນຈຳນວນ 620,000 ກີບເນາະ. ປົກກະຕິມັນກໍຊິໄດ້ 630,000 ແຕ່ວ່າເພິ່ນຫັກຄ່າເປີເຊັນໄປ ອັນນີ້ເພິ່ນຫັກລົບໄປ ຫັກຄ່າເປີເຊັນເພິ່ນຫັກອອກ ກໍຊິເຫຼືອຢູ່ 620,000 ກີບ ປະມານ 1,000 ບາດນັ້ນແຫຼະ ຄັນຊິເວົ້າກໍເນາະ ເປັນເງິນ. ໂດຍ. ແຕ່ວ່າເຮົາເອົາເປັນເງິນລາວດີກວ່າ ເຮົາໃຊ້ເງິນລາວເນາະ ມັນຈັ່ງງ່າຍ. ບໍ່ເປັນແບບວ່າເງິນໄທແບບບໍ່ຄ່ອຍເກັ່ງໃຊ້. ຖ້າເອົາເງິນໄທມາບັດມອບໃຫ້ບໍ່ຈັກຄວາມຊື້ເດ້ເນາະ. ໂດຍ. ຊື້ໄປແລ້ວກໍໄປເລີຍ ແຕ່ວ່າເຂົາຖາມວ່າໃບຫຍັງນີ້ກໍບໍ່ຮູ້ ແລ້ວກໍ ລາງເທື່ອເຂົາເຈົ້າທອນໃຫ້ບັດງົງເດ້ເນາະ. ຈັກ ແມ່ນ ລາງເທື່ອທອນຕີເລດໃຫ້ຕ່ຳໂລດພໍແຮງເດ້ເນາະ. ກໍເລີຍເອົາເປັນເງິນກີບນີ້ແຫຼະເນາະ. ແມ່ນ. ນ້ອງດາດ້ານົບມື ລູກຫຼ້າ. ຂອບໃຈ. ເອົາ ນີ້ເດີ ອັນນີ້ເອົາເກັບໄວ້ເດີ ທາງອັນຜູ້ໃຫຍ່ເພິ່ນໃຫ້ເຈົ້າເອົາໄວ້ໃຊ້ ອັນໃດທີ່ມັນຂາດມັນຫຍັງກໍໄປຊື້ເອົາເນາະ ບາດນີ້ເດີລູກເດີ. ໂດຍ. ເກັບໄວ້ໃຫ້ດີເນາະ. ດີໃຈບໍ່ລູກ? ດີໃຈ. ເອົາ ຄັນດີໃຈແລ້ວກໍມີແຕ່ວ່າຢ່າລືມເດີ ຄືຜູ້ຊຽງບອກ ໃຫ້ເປັນຜູ້ຮູ້ຜູ້ດີ ບອກງ່າຍສອນຟັງ ຂະຫຍັນໝັ່ນພຽນເນາະ. ແຄ່ນີ້ກໍພໍແລ້ວເນາະ. ແມ່ນ. ໄປມາທາງໃດ ຄົນກໍຈັ່ງຊິໄດ້ຍົກຍໍ ເພິ່ນກໍຊິໄດ້ຍົກຍໍ. ໃຜຊິວ່າກໍຕາມລະ. ແມ່ນ ອັນນັ້ນ ຂໍແຕ່ວ່າເປັນຜູ້ຮູ້ຜູ້ດີ ແລະ ຂະຫຍັນເນາະ ຊ່ວຍເຫຼືອຄອບຄົວ. ເອົາ ດີແລ້ວ ມີແຕ່ວ່ານັ້ນແຫຼະ ອັນນົບມືໃສ່ໜ້າເອິກຄືເກົ່າລູກຫຼ້າ. ທາງນ້ອງງານ ອັນບອກລາວນີ້ຄືເກົ່າເດີລູກເດີ. ຂອບມຸກຂອບໃຈທາງ ໂດຍ ນ້ອງດີນາເນາະ ຢູ່ປະເທດສະວີເດນ. ເອົານົບມືລູກ. ຂອບໃຈ. ຂອບໃຈ ຜູ້ໃຫຍ່ໃຈດີຫຼາຍ ໆ ໃຈດີຫຼາຍ ໆ ເດີ ເດີ ທີ່ໃຫ້ຂ້ອຍເງິນ ທີ່ໃຫ້ຂ້ອຍເງິນ. ເວົ້າດັງໆ ລູກ. ຂໍໃຫ້ຢູ່ດີມີແຮງລູກ. ຂໍໃຫ້ຢູ່ດີມີແຮງຫຼາຍໆ ເດີ ຫຼາຍໆ ເດີ. ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ຂໍໃຫ້ໂຊກໃຫ້ໝານ ສຸຂະພາບຮ່າງກາຍແຂງແຮງ ສຸຂະພາບຮ່າງກາຍແຂງແຮງ ພ້ອມຄອບຄົວ ພ້ອມຄອບຄົວ ຢູ່ເຢັນເປັນສຸກ ຢູ່ ເຢັນເປັນສຸກ ຮົ່ມໂພຮົ່ມໄຊ ຮົ່ມໂພຮົ່ມໄຊ ໃຫ້ລູກຫຼານ ໃຫ້ລູກຫຼານ ຕະຫຼອດໄປເດີ ຕະຫຼອດໄປເດີ ໂດຍ ເອົາ ສາທຸ ເອົາ ເກັ່ງໆ ລູກ ບາດນີ້ ເອົາ ດຽວມີວັນເວລາ ດຽວຊຽງຊິເຂົ້າມາຢ້ຽມຢາມໃໝ່ເດີລູກເດີ ໂດຍ ເອົາ ມີຫຍັງກໍພາກັນແບ່ງ ພາກັນກິນໂລດຊຸມເຈົ້າ ບາດນີ້ເດີ ໂດຍ ໂດຍ ເອົາ ສະບາຍດີ ສະບາຍດີ ໂອເຄ ໄປ ບາດນີ້ເນາະ ຊິໄດ້ເດີນທາງກ່ອນ ທາງພໍ່ນ້ອງເປວກັບພີ່ນ້ອງເນາະ ເອົາ ມັນກໍມາອີກແລ້ວເນາະ ໄປ ບາດນີ້ເນາະ ເຫຼືອຢູ່ສອງກະສອບ ດຽວຕິດຕາມເບິ່ງນຳກັນ ອັນນີ້ກັບພີ່ນ້ອງເນາະ ວ່າຊິລົງບ້ານໃດ ບໍ່ຍາກດອກພີ່ນ້ອງເນາະ ຂໍແຕ່ວ່າມີເສື້ອຜ້າໜ້າແພນີ້ແປັບດຽວ ຮຽບຮ້ອຍ ນີ້ກໍເບິດແລ້ວ ເອົາ ອັນນີ້ແຫຼະເນາະ ບ້ານເຮືອນຊານຂອງທາງນ້ອງເພິ່ນກັບພີ່ນ້ອງ ແຕ່ວ່າກໍມີໝູ່ຄູ່ທີ່ຍັງຮັກແພງ ກໍຄືນ້ອງງານ ເປັນໝູ່ຄູ່ທີ່ວ່າເບິ່ງດູແລນຳກັນໃນຕອນນີ້ ສຳລັບທາງນ້ອງດາດ້າເນາະ ຫາຢູ່ຫາກິນນຳກັນ ໄປເນາະ ຄລິບນີ້ກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີເນາະ ຄລິບນີ້ກໍຕ້ອງຂໍມົກຂອບໃຈ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ຫຼືວ່າທາງເອື້ອຍໃຈດີທີ່ມີເສື້ອຜ້າໜ້າແພ ທີ່ມີສ່ວນຮ່ວມເນາະ ທາງຜູ້ໃຫຍ່ເບິດສູ່ຄູ່ສູ່ຄົນ ຮ່ວມສົມທົບເປັນເສື້ອຜ້າໜ້າແພ ທາງພໍ່ນ້ອງເປວກໍໄດ້ມອບໃຫ້ທາງພີ່ນ້ອງເຮົາແລ້ວເນາະ ເພິ່ນກໍມາເອົາ ແລ້ວກໍພ້ອມຊື້ແພັບເນາະ ບໍ່ຊຽງຊື້ແພັບໃຫ້ເພິ່ນເອົາໄປຊັກເອງພີ່ນ້ອງເນາະ ເພາະວ່າເສື້ອຜ້າມັນປຽກເນາະ ເອົາ ແລ້ວກໍຂໍຂອບໃຈທາງຜູ້ໃຫຍ່ນຳເນາະ ນ້ອງດີນາ ຢູ່ປະເທດສະວີເດັນເດີເນາະ ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ທັງຜູ້ໃຫ້ ແລ້ວກໍທັງຜູ້ຮັບ ຜູ້ເບິ່ງ ຜູ້ແຍງ ຜູ້ຊົມເນາະ FC ເບິດສູ່ຄູ່ສູ່ຄົນ ລ່ຳໆລວຍໆ ຮັບໂຊກຮັບລາບຕະຫຼອດປີ ແລະ ຕະຫຼອດໄປເນາະພີ່ນ້ອງເນາະ. ເອົາ ພົບພໍ້ກັນໃນຄລິບໜ້າ ຄລິບນີ້ພໍ່ນ້ອງເປວລາໄປກ່ອນເດີພີ່ນ້ອງເດີ ບາຍບາຍເດີພີ່ນ້ອງເດີ ສະບາຍດີ.